ດີ. ເອົາອັນຊື້ໜັງເຂັມ ແລ້ວກະໄຂ່ ພີ່ນ້ອງເອີຍ ກັບໝາກແຕງເນາະ. ບໍ່ມີຕູ້ເຢັນເນາະ. ບໍ່ມີ. ເອົາຂຶ້ນໄວ້ ອັນ ຂົ້ວໃຫ້ເພິ່ນກິນມື້ອື່ນ ກັບຕຳໝາກຕົງໝາກແຕງ ເອົາໜັງເຂັມແຫຼະ ມັນຈັ່ງອັນ ບໍ່ເປືອງເນາະ ມັນຈັ່ງອີ່ມ ພີ່ນ້ອງເອີຍ. ໄວ້ສູ່ເພິ່ນເຮັດສູ່ເພິ່ນກິນເດີ. ອໍ ເນາະ ເຈົ້າຂອງຖິ່ນ ເຈົ້າຂອງທີ່ແຈກລອຍເຊັນແຫຼະ ພີ່ນ້ອງເອີຍ ທາງນັ້ນ. ໂອ້ ເບິ່ງນະ ພີ່ນ້ອງເອີຍເນາະ. ເປັນຈັ່ງໃດ ເຮັດໄກ່ເອັນເຂົ້າຢຽບແລ້ວຫັ້ນ ພີ່ນ້ອງເອີຍ. ເຊີ ເຊີ ເຊີ. ທິໂທ ເປັນຈັ່ງໃດ ພີ່ນ້ອງເອີຍເນາະ. ແຕ່ກໍໄດ້ເຄິ່ງໜຶ່ງ. ຊິມຸງໄປ ບໍ່ມີເງິນນີ້ຫວາ. ມຸງເອງ ເນາະ. ຢ່າແລ້ວ ງາມຢູ່ເດ້ເນາະ. ສ້າງກິນຫຼາຍ ຢ່າກິນຫຼາຍເຫຼົ້ານະ. ກໍຫຼາຍກໍບໍ່ຫຼາຍ ກໍກິນຊ່ຳນັ້ນແຫຼະ. ອັນນີ້ກໍມາແຕ່ ກິນມ່ວນເນາະ. ໂດຍ ກິນມ່ວນເຮືອນເພິ່ນ. ໂດຍ ພີ່ນ້ອງເອີຍເນາະ. ໂດຍ ເອົາອັນກະສອບບໍ່ ເອົາອັນກະສອບໄປໃສ່ຖ່ານ. ສຳບາຍ ບໍ່ແມ່ນຖ່ານ ຂ້ອຍສຳບາຍນີ້ ຂ້ອຍຊິກົນມັນນີ້ບໍ່. ໂອ້ ກົນມັນໃສ່ນີ້. ໂອ້ ໃສ່ຕົວນີ້ແຫຼະ ມັນຖືກເດ້. ໂອ້ ຄັນກະສອບໃຫຍ່ ຍໍບໍ່ໄດ້. ຕົວນີ້ໃສ່ນີ້ມັນພໍດີ ພໍດີຍໍເນາະ. ໂດຍ ໂດຍ ພໍດີຍໍນີ້ບໍ່ ຕົວນີ້ນີ້. ເອົາໂລດ ປະມານ 50 ໂລ ປະມານວ່າ 20 ປາຍໂລ. ແມ່ນ ປະມານ 20 ກວ່າໂລ. ໂອ້ ພີ່ນ້ອງເອີຍເນາະ. ໄດ້ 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 ເອົາໂລດ ເອົານຳເພິ່ນໂລດ ເພິ່ນ ໄວ້ຈັກໜ້ອຍ ເດັກນ້ອຍເອົາໄປ. ໄປຊິເອົາໄປ. ເອົາເດັກນ້ອຍເດ້. ໂອ້ຍ ເດັກນ້ອຍ. ສ້າງອັນແລ້ວຢູ່ບໍ່ ສ້າງມື້ນີ້? ແລ້ວ ມື້ນີ້ຕົວນີ້ແລ້ວ 6 ໂມງແລ້ວ. ພີ່ນ້ອງເອີຍເນາະ. ໂອ້ ເຂົາຈະເຮັດນຳແລ້ວ ພວກນີ້ເມົາແລ້ວ. ເມົາແລ້ວ. ເມົາແລ້ວ ເພິ່ນບໍ່ໃຫ້ເຮັດນຳ. ບໍ່ເຮັດ ບໍ່ເຮັດ. ໂອ້ຍ ຂ້ອຍກໍແຮງໄດ້ ອ້າຍບໍ່ເຮັດຊ້ຳກັບເຂົາ. ເຮົາເມົາ ເຂົາບໍ່ເມົາ ເນາະ. ໂອ້ຍ ບໍ່ເຮັດ ບໍ່ເຮັດ ບໍ່ເຮັດ. ອັນເຮົາບໍ່ເມົາ ເຮັດນຳກັນແລ້ວ. ອັນນີ້ ອັນນີ້ກັນນ້ອງຂ້ອຍ. ອັນນີ້ກໍລູກຂ້ອຍ ມີແຕ່ລູກຫຼານຂ້ອຍໝົດ. ມີແຕ່ອັນຊ່າງເພິ່ນເຮັດຮຽບຮ້ອຍແລ້ວ ໂດຍ ມັນເບິດປູນຢູ່ສ່ຳໃດແດ່ບອກເຮົາເດີ. ດຽວມື້ອື່ນຊິແກ່ມາເນາະ ເພາະວ່າຊິໄດ້ເຮັດໜອງປາ ພີ່ນ້ອງເອີຍ. ກໍ່ຂຶ້ນສີ່ກ້ອນ ໂດຍ ແຕ່ລະຂ້າງເນາະ ຄວາມສູງ ແລ້ວກໍປັບອັນນະ ຄວາມກວ້າງນັ້ນກໍປະມານ 80 ບໍ່ຕ້ອງໃຫຍ່ ປະມານ 80 ເຊັນ ຄວາມກວ້າງ. ໄດ້ເຮັດອັນ ໄດ້ຊິເຮັດສອງອັນເດີ ຊ່າງເດີ. ອັນດຽວມື້ອື່ນຈັ່ງຊິຂໍບອກເພິ່ນອີກ ພີ່ນ້ອງເນາະ. ທັນຢູ່ດອກ. ເພິ່ນເຮັດແບບອັນນະ ຄ່ອຍເຮັດລະອຽດ ພີ່ນ້ອງເນາະ. ລາວບໍ່ໄດ້ເທແບບນັ້ນເລີຍ ຄືບ້ານຂ້ອຍເຮັດນີ້ ເພິ່ນຊະເປັນກອງເປັນກອງໄປໄວ ແຕ່ວ່າຕ້ອງເມື່ອຍຕອນຊະຫັ້ນແຫຼະ. ຄວາມຖະໜັດບໍ່ຄືກັນເນາະ. ອັນນີ້ເພິ່ນຖະໜັດແບບຄ່ອຍປະສົມເທື່ອລະລໍ້ຍູ້ໄປເນາະ ກະ ເນາະ ໂທ້ ພີ່ນ້ອງ ອາກາດອົບເອົ້າຂະໜາດເນາະ ມື້ນີ້ຖືວ່າຮ້ອນ ໂອ້ໂທ້ ກະເຕົາເລິກເນາະ ໂພດໂພ ພີ່ນ້ອງເອີຍ. ເນາະ ກະທາງບ່າວຈັນ ພີ່ນ້ອງເອີຍເນາະ ຕັດພາບມາທາງພີ້ຄືເກົ່າ ມື້ນີ້ ພີ່ນ້ອງເອີຍເນາະ ມາອັບເດດການເທພົງເທພື້ນບ້ານນ້ອງງາມ ພີ່ນ້ອງເອີຍເນາະ. ຊິຂີ້ດ້າຍງາມສ່ຳໃດ ມາເບິ່ງນຳກັນ ພີ່ນ້ອງເອີຍເນາະ. ຊ່ວງເຊົ້າມາແລ້ວເທື່ອໜຶ່ງ ພີ່ນ້ອງເອີຍເນາະ. ທາງທີມຊ່າງເພິ່ນຈັກກິນເຂົ້າກັບຫຍັງເດ້ ພີ່ນ້ອງເອີຍເນາະ. ທາງພໍ່ນ້ອງທິງເພິ່ນເຮັດອີ່ຫຍັງສູ່ກິນເນາະມື້ນີ້ເນາະ? ເຂົາກໍວ່າປາ ຮະ? ກັບປາ ປາຄໍ່ ປາຄໍ່. ໂດຍ. ໂອ້ ພີ່ນ້ອງ ອາຫານດີແທ້ຊັ້ນນີ້ເນາະ. ເພິ່ນເອົາມາແຕ່ໃສປາຄໍ່? ຈັກ ລາວໄປຕຶກເບັດບໍ? ພີ່ນ້ອງເອີຍເນາະ. ເພິ່ນໃສ່ເບັດໃສ່ນັ້ນວ່າຊັ້ນຊະ. ກະພໍຢູ່ບໍ່ເນາະ ອັນແຮ່ຊາຍເຮົາເນາະ? ຊິມັງແດງ ພໍແລ້ວ. ຖ້າມັນກະເອົາໃຫ້ມັນພໍໂຕເທພື້ນນີ້ກ່ອນ. ໂດຍ. ເນາະ ເອົາຂຽວໃສ່ໂລດ. ໂດຍ ໂດຍ. ບໍ່ເປັນຫຍັງດອກ ຂຽວກັບອັນນັ້ນກໍຄືສີນັ້ນຢູ່ດອກ. ຄຳວ່າມັນເບິດໂຕ ແລ້ວຈັ່ງວ່າກັນໃໝ່ບາດນີ້ ອັນເລື່ອງອັນບໍ່ປາ ພີ່ນ້ອງເອີຍເນາະ. ໃຫ້ມັນພໍໂຕພື້ນນີ້ກ່ອນເນາະ ປູນ 10 ສອບ ພີ່ນ້ອງເອີຍເນາະ. ທີມຊ່າງເຮົາຄືຊິພໍຢູ່ແຮ່ຊາຍເນາະ ເພາະວ່າຕ້ອງໄດ້ກໍ່ ແລ້ວກະເທພື້ນ ພີ່ນ້ອງເອີຍເນາະ. ໃສນ້ອງງາມຢູ່ຢູ່ບໍ່? ຢູ່ເທິງເຮືອນບໍ່? ມາພີ້ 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 ນ້ອງງາມເອີຍ. ມາພີ້ ມາພີ້. ເຈົ້າ ພີ່ນ້ອງເອີຍເນາະ ໂອ້ ຍັງໃກ້ຊິແລ້ວແລ້ວ ພີ່ນ້ອງເນາະ. ຊ່າງ ອັນວ່າເທອອກມາໝ່ອງບັນໄດລາວອີກໜ້ອຍໜຶ່ງໄດ້ບໍ່? ນີ້ໆໆ ເອົາມາຊ່ຳນີ້ນະ ພໍດີລາວຖອດເກີບຂຶ້ນບັນໄດນີ້ ນີ້ ເທຂານີ້ເນາະ. ແມ່ນໆ ເອີ ແມ່ນ ອອກມານີ້ ອອກໄປນີ້ ເອີ ເນາະ ໄດ້ ໄດ້ຢູ່ ໄດ້ ໄດ້ເນາະ. ພໍດີໃຫ້ລາວຖອດເກີບຂຶ້ນບັນໄດເນາະ. ມາພີ້ ມາພີ້ ເອົາແນວກິນ ອັນວ່າ ມາສູ່ຊ່າງ ມື້ອື່ນເນາະ. ເອົາ ສະບາຍດີ. ເອົາອັນຊື້ໜັງເຂັມ ແລ້ວກະໄຂ່ ພີ່ນ້ອງເອີຍ ກັບໝາກແຕງເນາະ. ບໍ່ມີຕູ້ເຢັນເນາະ. ບໍ່ມີ. ເອົາຂຶ້ນໄວ້ ອັນ ຂົ້ວເພື່ອເພິ່ນກິນມື້ອື່ນ ກັບຕຳໝາກຕົງໝາກແຕງ ເອົາໜັງເຂັມແຫຼະ ມັນຈັ່ງອັນ ບໍ່ເປືອງເນາະ ມັນຈັ່ງອີ່ມ ພີ່ນ້ອງເອີຍ. ໄວ້ສູ່ເພິ່ນເຮັດສູ່ເພິ່ນກິນເດີ. ອໍ ເນາະ ເຈົ້າຂອງຖິ່ນ ເຈົ້າຂອງທີ່ແຈກລາຍເຊັນແຫຼະ ພີ່ນ້ອງເອີຍ ທາງນັ້ນ. ໂອ້ ເບິ່ງນະ ພີ່ນ້ອງເອີຍເນາະ. ເປັນຈັ່ງໃດ ເຮັດໄກ່ອັນເຂົ້າຢຽບແລ້ວຫັ້ນ ພີ່ນ້ອງເອີຍ. ເຊີ ເຊີ ເຊີ. ທິໂທ ເປັນຈັ່ງໃດ ພີ່ນ້ອງເອີຍເນາະ. ແຕ່ກໍໄດ້ເຄິ່ງໜຶ່ງ ທີມຊ່າງເພິ່ນເນາະ ຄ່ອຍເຮັດໄປວ່າຊັ້ນຊະເນາະ. ຕິໂທ ນີ້ ກ້ຽງກ້ວຍບາດນີ້ ພີ່ນ້ອງເອີຍເນາະ ສະອາດສະອ້າງ. ການເທພື້ນເນາະ. ອ່ະ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກຄືເກົ່າເນາະ. ເຂົ້າມາເບິ່ງຄວາມຄືບໜ້າຂອງການເທພື້ນບ້ານນ້ອງທິງ ມື້ນີ້ ພີ່ນ້ອງເອີຍ ນ້ອງງາມເນາະ. ແປ້ແປນ ພີ່ນ້ອງເອີຍ ສະອາດສະອ້າງເນາະ ສວຍງົດງົດງາມເນາະ. ໝາກພິກໝາກພາຍ ນ້ຳຮົ້ວນ້ຳສວນ ພີ່ນ້ອງເອີຍເນາະ ກະອຸດົມສົມບູນເນາະ. ມີນ້ຳຄືທຸກຢ່າງອີ່ຫຼີ ພີ່ນ້ອງເອີຍເນາະ ນ້ຳມີ ຫຍ້າເກີດວ່າຊັ້ນຊະ ພີ່ນ້ອງເອີຍ. ເອົາລູກໄປນອນຢູ່ເຮືອນໝູ່ກ່ອນເນາະ ມັນຮ້ອນເນາະ. ເອີຍ ພີ່ນ້ອງເອີຍເນາະ ມີແຕ່ຈັກຊິຫາຫຍັງກິນ ມັນບໍ່ມີແນວຫາເນາະນ້ອງເນາະ. ຈັກຊິໄປໃສບັດນີ້ ອັນລູກກະຍັງນ້ອຍ ພີ່ນ້ອງເອີຍ. ໄປຊັກເສື້ອຜ້າຢ່າຄືລູກ ເອົາໄວ້ລະຢູ່ເຮືອນນັ້ນແຫຼະ. ຮະ ແນວໃດກໍ? ໄປຊັກຂີ້ ມັນຍັງພາລູກໄປ. ໂອ້ ໄປຊັກອັນນ່າ ຜ້າອ້ອມລູກ. ພີ່ນ້ອງເອີຍເນາະ ຊັກກໍຢູ່ນີ້ເດ້ ຊັກຢູ່ຫ້ອງນ້ຳນີ້. ມັນຂີ້ ຮະ? ມັນຂີ້ນະ. ຂີ້ກໍລ້າງລົງອັນໂຖນັ້ນເດ້. ບໍ່ໄດ້ ຢ້ານມັນເປື້ອນ. ບໍ່ແມ່ນ ແບບມັນຂີ້ມັນຫຼາຍໂພດ. ພີ່ນ້ອງເອີຍເນາະ ມີນ້ຳແລ້ວກໍຍັງຊິໄປອັນນ່າ ຢູ່ນ້ຳຢູ່ເນາະ ລ້າງຢູ່ນີ້ເລີຍແຫຼະ. ຜ້າ ຜ້າອ້ອມນະ ໄປລ້າງຢູ່ພຸ້ນເນາະ ມັນຈະງ່າຍເນາະ. ບໍ່ໄດ້ມັນຂີ້ ແລ້ວແຕ່ເຈົ້າດອກ ພີ່ນ້ອງເອີຍ. ມີແຕ່ຫານ້ຳຫາທ່າສູ່ເພິ່ນເດີ. ນ້ຳນີ້ຊື້ເອົາບໍ່? ລາວຊື້ເອງ. ໂອ້ ເພິ່ນຊື້ເອງ. ໂອ້ຍ ນ້ອງນ້ຳ ນ້ອງງາມ ພີ່ນ້ອງເອີຍເນາະ. ເພິ່ນຊື້ເອງເພິ່ນ. ເອົາ ເມົາເຮັດບໍ່ໄດ້. ຮະ? ເຮົາກຳລັງເມົາ ເມົາ ເມົາແລ້ວ. ໂອ້ ໄປໃສຄືເມົາມື້ນີ້? ເມົາ ເມົາຕະຫຼອດ. ມື້ວານກໍເມົາ ມື້ນີ້ເຫັນບໍ່ ມຸງເຮືອນຂ້ອຍເຫັນບໍ່? ບ່າວຈັນເບິ່ງ ມຸງເຮືອນ ເຮືອນອ້າຍ. ໂອ້ ເຈົ້າມຸງເອງເຈົ້າບໍ່? ມຸງເອງແຫຼະ. ໃຜຊິມຸງໃຫ້ ຂ້ອຍບໍ່ມີເງິນນີ້ຫວາ. ມຸງເອງ ເນາະ. ຢ່າແລ້ວ ງາມຢູ່ເດ້ເນາະ. ຊ່າງກິນຫຼາຍ ຢ່າກິນຫຼາຍເຫຼົ້ານະ. ກໍຫຼາຍກໍບໍ່ຫຼາຍ ກໍກິນຊ່ຳນັ້ນແຫຼະ. ອັນນີ້ກໍມາແຕ່ ກິນມ່ວນເນາະ. ໂດຍ ກິນມ່ວນເຮືອນເພິ່ນ. ໂດຍ ເອີ ພີ່ນ້ອງເອີຍເນາະ. ໂດຍ ເອົາອັນກະສອບບໍ່? ເອົາອັນກະສອບໄປໃສ່ຖ່ານ. ສະບາຍ ບໍ່ແມ່ນຖ່ານ ຂ້ອຍສະບາຍນີ້ ຂ້ອຍຊິກົນມັນນີ້ບໍ່? ໂອ້ ກົນມັນໃສ່ນີ້. ໂອ້ ໃສ່ຕົວນີ້ນະ ມັນຖືກເດ້. ໂອ້ ຄັນກະສອບໃຫຍ່ ຍໍບໍ່ໄດ້. ຕົວນີ້ໃສ່ນີ້ມັນພໍດີ ພໍດີຍໍເນາະ. ໂດຍ ໂດຍ ພໍດີຍໍນີ້ບໍ່ ຕົວນີ້ນີ້. ເອີ ເອົາໂລດ 50 ໂລ ປະມານວ່າ 20 ປາຍໂລ. ແມ່ນ ປະມານ 20 ກວ່າໂລ. ໂອ້ ພີ່ນ້ອງເອີຍເນາະ. ໄດ້ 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 ເອົາໂລດ ເອົານຳເພິ່ນໂລດ ເພິ່ນ ໄວ້ຈັກໜ້ອຍ ເດັກນ້ອຍເອົາໄປ. ໄປຊິເອົາໄປ ເອົາເດັກນ້ອຍເດ້. ໂອ້ຍ ເດັກນ້ອຍ. ຊ່າງອັນແລ້ວຢູ່ບໍ່ ຊ່າງມື້ນີ້? ແລ້ວ ມື້ນີ້ຕົວນີ້ແລ້ວ 6 ໂມງແລ້ວ. ເອີ ພີ່ນ້ອງເອີຍເນາະ. ໂອ້ ເຮົາຈະເຮັດນຳແລ້ວ ພວກນີ້ເມົາແລ້ວ. ເມົາແລ້ວ ເມົາແລ້ວເພິ່ນບໍ່ໃຫ້ເຮັດນຳ. ບໍ່ເຮັດ ບໍ່ເຮັດ. ໂອ້ຍ ກໍແຮງເລັກ ອ້າຍບໍ່ເຮັດຊ້ຳກັບເຂົາ. ເຮົາເມົາ ເຂົາບໍ່ເມົາ ເນາະ. ບໍ່ເຮັດ ບໍ່ເຮັດ ຄັນເຮົາບໍ່ເມົາເຮັດນຳກັນແລ້ວ. ເອີ ອັນນີ້ກັນນ້ອງຂ້ອຍ. ອັນນີ້ກັນລູກຂ້ອຍ ມີແຕ່ລູກຫຼານຂ້ອຍໝົດ. ມີແຕ່ອັນຊ່າງເພິ່ນເຮັດຮຽບຮ້ອຍແລ້ວ ໂດຍ ມັນເບິດປູນຢູ່ສ່ຳໃດແດ່ບອກເຮົາເດີ. ດຽວມື້ອື່ນຊິແກ່ມາເນາະ ເພາະວ່າຊິໄດ້ເຮັດໜອງປາ ພີ່ນ້ອງເອີຍ. ກໍ່ຂຶ້ນສີ່ກ້ອນ ໂດຍ ແຕ່ລະຂ້າງເນາະ ຄວາມສູງ ແລ້ວກໍປັບອັນນະ ຄວາມກວ້າງນັ້ນກໍປະມານ 80 ບໍ່ຕ້ອງໃຫຍ່ ປະມານ 80 ເຊັນ ຄວາມກວ້າງ. ແລ້ວເຮັດອັນ ແລ້ວຊິເຮັດສອງອັນເດີຊ່າງເດີ. ອັນດຽວມື້ອື່ນຈັ່ງຊິຂໍບອກເພິ່ນອີກ ພີ່ນ້ອງເນາະ. ທັນຢູ່ດອກ. ເພິ່ນເຮັດແບບອັນນະ ຄ່ອຍເຮັດລະອຽດ ພີ່ນ້ອງເນາະ. ລາວບໍ່ໄດ້ເທແບບນັ້ນເລີຍ ຄືບ້ານຂ້ອຍເຮັດນີ້ ເພິ່ນຊະເປັນກອງເປັນກອງໄປໄວ ແຕ່ວ່າຕ້ອງເມື່ອຍຕອນຊະຫັ້ນແຫຼະ. ຄວາມຖະໜັດບໍ່ຄືກັນເນາະ. ອັນນີ້ເພິ່ນຖະໜັດແບບຄ່ອຍປະສົມເທື່ອລະລໍ້ຍູ້ໄປເນາະ ກະຄັກຄືກັນ. ກໍ່ອີກບາດນີ້ແມ່ນສຳເລັດເນາະ. ບໍ່ສຳເລັດດອກ ສອງເທື່ອພໍ ຍັງອີກສອງເທື່ອພຸ້ນ ຍັງອີກເທື່ອໜຶ່ງ. ເອີ ເທີ ເອີ ຍັງອີກກອງສ່ຳນີ້ພຸ້ນແຫຼະເນາະ. ເອີ ກະບໍ່ໄດ້ຄ່ອຍໜາປານໃດພີ່ນ້ອງເອີຍ ປະມານ 7-8 ເຊັນເນາະ 7 ເຊັນ 8 ເຊັນ ບໍ່ໄດ້ໜາ ກະເພາະວ່າຕາລາງລາວກະມັນບໍ່ໄດ້ຮັບນ້ຳໜັກຫຍັງຫຼາຍເນາະ. ຈັ່ງໃດລາວ ນ້ອງທິງເພິ່ນຊິຊື້ລົດໃຫຍ່ເນາະ ຊື້ລົດວີໂກ້ ຢ້ານຊື້ ຂີ່ລົດວີໂກ້ເຂົ້າມາ ຢ້ານມັນແຕກຢູ່. ອັນນີ້ເພິ່ນໃຊ້ ອັນນີ້ພີ່ນ້ອງເອີຍ ໃຊ້ເຊືອກເນາະ ເຊືອກຜຽກ ຈັບລະດັບຄວາມທ່ຽງ. ດຽວຟັງເບິ່ງມື້ອື່ນຊິຊື້ຕາໜ່າງເນາະ ມາໃຫ້ນ້ອງງາມນິງຕາມຮົ້ວນີ້ແຫຼະພີ່ນ້ອງເອີຍເນາະ. ປະມານສອງກໍ່ກໍຄືຊິພໍຢູ່ ສອງ ລອງເບິ່ງພີ່ນ້ອງເອີຍ ສອງກໍ່ ຄັນບໍ່ພໍກໍຍັງບໍ່ຫຼາຍເນາະ. ມີແຕ່ຫາຮົ້ວມາເພີ່ມອີກເດີ ຢ້ານມັນຫ່າງໂພດ. ນີ້ເອົາມາຊອດອີກອັນໜຶ່ງ ມີໄມ້ມີຕອກແບກມາເນາະ ຫາມາເພີ່ມອີກພີ່ນ້ອງ. ເອີ ເນາະ ດຽວຊິອັນນະ ອ້ອມແລ້ວຫາແນວມາປູກ ເບ້ຍໝາກຫຸ່ງໝາກຮວາຍ ຫາຂໍນຳໝູ່ນຳຄູ່ເດີ. ເບ້ຍໝາກເຂືອໝາກແຂ້ງ ເອົາມາປູກໃຫ້ມັນທົ່ວເບິດນະ ສວນເຈົ້າໃຫ້ມັນມືດ ເຫຼືອກິນກໍເອົາໄປຂາຍເນາະ ແລກປາແຫຼກແປ້ງນົວຫ້ອຍຂາຍຢູ່ນຳໜ້າບ້ານເດີເນາະ. ເຄີຍໄປຂາຍຢູ່ບໍ່? ອັນຂາຍຂອງ ເຄີຍໄປຂາຍຢູ່ເຊໂປນ ເຄີຍໄປບໍ່? ບໍ່. ຢາກໄປຢູ່ບໍ່? ຢາກ. ເນາະ ດຽວແມ່ເພິ່ນຊິພາປູກ ຜົນລະປູກຫຼາຍໆແຫຼະ ເອົາໄປຂາຍເນາະ. ລົດນ້ອງທິງເພິ່ນຂີ່ໄປເຮັດວຽກແລ້ວລົດເນາະ. ເອົາ ລອງຕິດຕາມເບິ່ງກ່ອນຊະພີ່ນ້ອງເອີຍ ວ່ານ້ອງເພິ່ນຊິປູກຝັງໄດ້ສ່ຳໃດເນາະ. ກະແມ່ເພິ່ນວ່າຢາກພາປູກພາຝັງແຫຼະ ໃຫ້ນ້ອງເພິ່ນໃສ່ລົດຈັກອອກໄປເລາະຂາຍຕາມຕະຫຼາດຕະລີວ່າຊັ້ນ ພໍໄດ້ແລກເກືອແປ້ງນົວເນາະ. ມີແຕ່ແມ່ເພິ່ນຢາກໃຫ້ເຮັດແບບນັ້ນແຫຼະພີ່ນ້ອງເອີຍ. ດຽວຊິຊື້ຕາໜ່າງມາໃສ່ໃຫ້ເນາະ. ຫ້ອງນ້ຳນັ້ນເຂົ້າແລ້ວບໍ່? ຍັງ. ເຈົ້າຍັງບໍ່ເຂົ້າຢູ່? ໂດຍ. ຍັງໄປເຂົ້າປ່າຄືເກົ່າ? ໂດຍ. ເພິ່ນວ່າຊິໃສ່ທໍ່ ຊ່າງເພິ່ນວ່າ. ໃສ່ທໍ່ແບບໃດ? ວ່າໃສ່ແຫຼະ. ໂອ້ ໃສ່ເຂົ້າກ່ອນໂລດແລ້ວ ຊິເປັນຫຍັງ? ມັນເໝັນ. ຮະ? ໃສ່ ເຮືອນຊ່າງຈໍເໝັນ. ພາໄປເບິ່ງແດ່ປະເນາະ ໄປເບິ່ງຢູ່ ພາໄປເບິ່ງຢູ່ເນາະ. ມັນຊິເໝັນຫຍັງເນາະ? ຍັງບໍ່ທັນໄດ້ເຂົ້າຢູ່ວ່າຊັ້ນພີ່ນ້ອງເອີຍເນາະ. ເອີຍ ມັນເຈາະອັນນີ້ຊື່ໆ ມັນຊິເປັນຫຍັງເນາະ? ມັນເໝັນ. ອັນເຕັມເບິດແລ້ວບໍ່ ນ້ຳທາງໃນນີ້? ເອົາອອກມານອກພີ້ແມ່ ໂຕນັ້ນ. ອັນນັ້ນ. ນ້ຳນີ້ ນີ້ເອົາມາປະໄວ້ພີ້. ມັນມີນ້ຳໝົດແຕ່ ແລ້ວບັດເຈົ້າຕັກອອກເບິດຫັ້ນແຫຼະ ເອົາໄວ້ຫົດ. ໂດຍ. ເອົາໄວ້ຕັກຫົດ ອັນວ່າໝາກເຂືອໝາກແຂ້ງເຈົ້າຫັ້ນແຫຼະ. ໝາກເຂືອອັນອ້າຍເອົາມາໃຫ້ ອັນປູກຢູ່ໃສ? ຢູ່ພຸ້ນ. ເດ້ ອັນນັ້ນບໍ່? ໂດຍ. ນີ້ລະຂະຫຍາຍອອກມາແມ່ນເບິດ ປູກເບິດໂລດ ໝາກພິກໝາກພາຍເນາະ. ມີເບ້ຍອີ່ຫຍັງກໍຫາຂໍນຳໝູ່ນຳຄູ່ເນາະ. ໝາກຄຸງ ອັນແມ່ເພິ່ນຍັງຊິຊື້ຜັກຫຍັງມາໃຫ້ຢູ່. ດຽວອ້ອມຮົ້ວແລ້ວກ່ອນເນາະ. ໂດຍ. ຈັກໜ້ອຍແບ້ກິນເບິດ. ໝາກມ່ວງກໍແບ້ກິນບໍ່ນີ້? ໂດຍ. ແບ້ມັນແບ້ຫຼາຍພີ່ນ້ອງເອີຍ ແບ້ ຕ້ອງໄດ້ເອົາຕາໜ່າງມາໃສ່ເນາະ. ເກືອບແມ່ນເບິດ ໝາກອັນນີ້ເນາະ ເນາະ. ເຝົ້າເດີ ເບິ່ງເດີ. ໂອ້ ໝາກອັນຮຸ່ງເຕ້ຍນີ້ຕິດແລ້ວນີ້ເນາະ. ໃຫ້ເພິ່ນນັ້ນວ່າ ກໍ່ໜອງສະປາແລ້ວຈັ່ງເປັ່ງນ້ຳມາໃສ່ເນາະ. ເອົານ້ຳເປັ່ງໃສ່ແລ້ວກະລອງເບິ່ງ ຖ້າຜູ້ໃດເພິ່ນຢາກເຮັດນຳ ກະແມ່ເພິ່ນວ່າໃຫ້ຂຸດເອງເນາະ ແມ່ເພິ່ນຊິລົງທຶນອັນນີ້ໃຫ້ເນາະ. ດຽວຕິດຕາມເບິ່ງອັນວ່າຂອງເຈົ້າກ່ອນເນາະ. ໝູ່ຄູ່ເພິ່ນຄືຊິຢາກໄດ້ນຳຢູ່ດອກເນາະ. ໃຫ້ເຈົ້າລອງເບິ່ງຄົນແລກກ່ອນ ລ້ຽງປາເອົາ. ເຮັດໃຫ້ນ້ອງບານ. ຮະ? ເຮັດໃຫ້ໝູ່ບ້ານ. ໝົດນີ້. ເອົ້າ ຜູ້ໃດວ່າຢາກໄດ້ກະເພິ່ນຊິເຮັດໃຫ້. ໂດຍ. ເນາະ ໃຫ້ເບິ່ງຂອງເຈົ້າກ່ອນ. ໂດຍ. ຖ້າໝູ່ວ່າ ໂອ້ຍ ຂ້ອຍກໍຢາກເຮັດເດ້ຫັ້ນນະເນາະ. ຄືນ້ອງຫົວຫຍອງເນາະ ແມ່ນ້ອງຫົວຫຍອງເພິ່ນຢາກໄດ້ຊິ ກະໃຫ້ເພິ່ນຂຸດ ຂຸດແບບນີ້ ຄືເຈົ້າຂຸດນີ້ ຜູ້ດຽວຂ້ອຍຂຸດ. ເຈົ້າໄດ້ຂຸດເອງພີ່ນ້ອງເອີຍເນາະ ຂຸດເອງ. ແລ້ວກໍໃຫ້ຊ່າງເພິ່ນແປງອີກເລັກໆນ້ອຍໆຫັ້ນແຫຼະເນາະ. ໃຫ້ເພິ່ນວ່າເຮັດໜອງປາໃຫ້ພີ່ນ້ອງເອີຍ. ຟັງເບິ່ງ ເພິ່ນເຮັດໂຕນີ້ແລ້ວກ່ອນ ພາລູກນັ່ງຫຼິ້ນຕະລຸ່ມຕະລ່າງກໍໄດ້ບາດນີ້ເນາະ. ເຢັນນັ່ງຢູ່ຕະລ່າງພີ່ນ້ອງເອີຍ ແຕ່ວ່າຍັງຢາກບໍ່ເຂົ້າກັນກັບໂຕນີ້ແຫຼະເນາະ. ແຕ່ວ່າໂຕນີ້ມັນຍັງເປັນອັນນີ້ຢູ່ ແຕ່ກໍໄດ້ຢູ່ດອກເນາະ ນ້ອງງາມເນາະ. ງາມແຫຼະເຮືອນບາດນີ້ເນາະ. ໄປແມ່ ລູກໄຫ້ແລ້ວ ໄປແມ່. ເອີຍ ໂອ້ຍ ພີ່ນ້ອງເອີຍ ນີ້ກໍເອົາຂີ້ຝຸ່ນ ເອົາຂີ້ບົງຂີ້ແບ້ໃສ່ ແລ້ວກໍຫົດຕະຫຼອດໂລດນີ້. ງາມ ໄດ້ຂາຍຍ້ອນໄດ້ນີ້ພີ່ນ້ອງເອີຍເນາະ. ຜັກອັນ ຜັກເນົ່າ. ບຸກໃຫ້ມັນແລ້ວເດີມື້ນີ້ເດີ. ໂອ້ ແນ່ຄັກແນ່ແທ້ຊ່າງເນາະ. ແບບວ່າບໍ່ໃຫ້ມັນ ອັນວ່າເອັນຈັກດີ້ເລີຍນະ ອັນນີ້ພີ່ນ້ອງເອີຍເນາະ. ເຮັດຄັກອີ່ຫຼີ. ເນາະ ກະໂອເຄພີ່ນ້ອງເອີຍ ກະເອົາຂອງຢູ່ຂອງກິນມາຝາກນ້ອງງາມເພິ່ນ ໃຫ້ອັນວ່າເຮັດສູ່ຊ່າງກິນມື້ຕໍ່ໄປວ່າຊັ້ນຊະເນາະ. ພຸ້ນແຫຼະ ເບິ່ງກັນຍາວໆພີ່ນ້ອງເອີຍເນາະ. ສຳລັບຄອບຄົວນີ້ກະ ຍັງບໍ່ຄ່ອຍເຂົ້າທີ່ເຂົ້າທາງປານໃດເນາະ. ດຽວຕິດຕາມເບິ່ງ ໜ້າຊິຊື້ເພີ່ມເຕີມປູນເນາະ. ວ່າຊິເພີ່ມເຕີມອີກປູນ. ເອົາ ໂອເຄ ສາຊ່າງ ດຽວທາງບ່າວຈັນໄປທາງອື່ນກ່ອນເດີ. ໂດຍ ດຽວມື້ອື່ນຊິພຸ້ນແຫຼະ ບັດມື້ອື່ນພຸ້ນແຫຼະ ພໍ້ກັນບາດນີ້. ໂດຍ ເນາະ. ມື້ອື່ນເຊົ້າ ດຽວຊິເຂົ້າມາອັບເດດເບິ່ງ ພີ່ນ້ອງເອີຍເນາະ. ໂທ້ ສາມຊ່າງ ສາມເກີເພິ່ນມື້ນີ້ ພີ່ນ້ອງເອີຍເນາະ. ຊ່າງພໍ່ບ້ານ ເອົາ ໂອເຄ ຊັ້ນ ອັນນ້ອງງາມ ໜຶ້ງເຂົ້າໜຶ້ງນ້ຳ ອັນໃດເພື່ອເພິ່ນນີ້ເດີ. ມື້ອື່ນຊິມາໃໝ່ເດີ. ໄປປະກ່ອນມື້ນີ້ເດີ ສະບາຍດີ. ສະບາຍດີ. ພີ່ນ້ອງເອີຍເນາະ ໃຫ້ຊ່າງເພິ່ນເຮັດວຽກເຮັດງານກ່ອນເນາະ. ທາງບ່າວຈັນກະຊິໄປທາງອື່ນກ່ອນ. ພໍດີມາກັບອາຈານລາວ ພີ່ນ້ອງເອີຍ ນີ້ເນາະ. ແຮ່ຊາຍກໍຄືຫວັງວ່າຊິພົງຊິພໍເດີ ພີ່ນ້ອງເອີຍເນາະ. ນີ້ເນາະ ໂຕ ທາງແມ່ເພິ່ນຜູ້ໜຶ່ງຜູ້ດຽວເລີຍເຮັດ ພີ່ນ້ອງ. ນີ້ກໍເປັນໝ່ອງສີຄົງສີເຂົ້າເນາະ. ພາກັນລົງມາຂົນເອົາອັນນີ້ມື້ນີ້ ພີ່ນ້ອງເອີຍເນາະ. ທາງອາຈານລາວເປັນສະພານບຸນໃຫ້ອ້າຍໃຈດີເພິ່ນ ພີ່ນ້ອງເອີຍເນາະ. ແກ່ຝາກະຈາດເນາະ ແລ້ວກະທີ່ນອນກັບເຂົ້າ ພີ່ນ້ອງເອີຍ ເຕັມລົດຈົນເງິງ ພີ່ນ້ອງເນາະ. ເອົາ ກະໄດ້ບຸນໄດ້ກຸສົນນຳກັນເນາະ. ເຮົາອອກເຫື່ອອອກແຮງ ເພິ່ນອອກທຶນອອກຮອນ ພີ່ນ້ອງເອີຍເນາະ. ກະຍິນດີດີໃຈ ພີ່ນ້ອງ. ຂອບພະຄຸນທາງອ້າຍ ຜ່ານທາງຊ່ອງຂອງບ່າວລາວສະຕູດິໂອເດີ ພີ່ນ້ອງເນາະ. ສຳລັບຄລິບນີ້ ບ່າວຈັນຂໍໂຕອີກແລ້ວ ພີ່ນ້ອງເອີຍ. ພົບກັນໃໝ່ອີກຄລິບໜ້າແລ້ວກັນເນາະ. ຄລິບນີ້ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນໝົດສູ່ຄູ່ສູ່ຄົນ. ເຈີກັນອີກເດີຄລິບໜ້າ ພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີໝົດສູ່ຄູ່ສູ່ຄົນ. ໄປ ພີ່ນ້ອງເອີຍ ເດີນທາງ.